ສຳມະນາການພັດທະນາສູນຂໍ້ມູນແຫ່ງຊາດ ເພື່ອເຊື່ອມໂຍງຂໍ້ມູນເພື່ອສ້າງຄວາມເຂັ້ມແຂງໃຫ້ແກ່ການຫັນເປັນດິຈິຕອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສູນຂໍ້ມູນແຫ່ງຊາດ ແລະ ສູນບໍລິຫານລັດດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບບໍລິສັດພູນຜົນນະຄອນ ຈຳກັດ ໄດ້ສຳມະນາກ່ຽວກັບການພັດທະນາສູນຂໍ້ມູນແຫ່ງຊາດ ແລະ ເຊື່ອມໂຍງຂໍ້ມູນເພື່ອສ້າງຄວາມເຂັ້ມແຂງໃຫ້ແກ່ການຫັນເປັນດິຈິຕອນ ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນໃນວັນທີ 29 ກັນຍາ 2025. ໃຫ້ກຽດກ່າວເປີດກອງປະຊຸມໂດຍທ່ານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີບັນດາທ່ານຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີຜູ້ຕາງໜ້າຈາກບັນດາກະຊວງອ້ອມຂ້າງ ແລະ ພາກສ່ວນເອກະຊົນ ແລະ ສະຖາບັນການສຶກສາຊັ້ນສູງເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອເປັນເວທີແລກປ່ຽນຂໍ້ມູນ ແລະ ບົດຮຽນທາງດ້ານວິຊາການໃນວຽກງານຫັນຂໍ້ມູນເປັນດິຈິຕອນ ແລະ ການພັດທະນາຖານຂໍ້ມູນຂອງພາກລັດ ລະຫວ່າງບັນດາກະຊວງ ແລະ ພາກເອກະຊົນ ຮ່ວມກັບຕາງໜ້າຈາກພາກສ່ວນທີ່ຖືກເຊີນ ແລະ ຜູ້ຊ່ຽວຊານຕ່າງປະເທດ, ໂດຍສະເພາະບົດຮຽນຈາກສາທາລະນະລັດສັງຄົມນິຍົມຫວຽດນາມ ໃນການຫັນເປັນດິຈິຕອນ, ການພັດທະນາຖານຂໍ້ມູນທີ່ສຳຄັນ ແລະ ການເຊື່ອມຕໍ່ຂໍ້ມູນຂອງພາກລັດ. ທ່ານ ບໍ່ວຽງຄຳ ວົງດາລາ ໄດ້ກ່າວບາງຕອນວ່າ, ຂໍ້ມູນຖືເປັນຊັບພະຍາກອນອັນສຳຄັນຂອງຊາດ. ປັດຈຸບັນການຈັດເກັບຂໍ້ມູນດິຈິຕອນ ແລະ ສ້າງຖານຂໍ້ມູນມະຫາສານ ຫຼື ບິກດາຕ້າ ແມ່ນມີຄວາມຈຳເປັນອັນເລັ່ງດ່ວນ ເພື່ອໃຫ້ເປັນໂຄງລ່າງພື້ນຖານສຳລັບການພັດທະນາປັນຍາປະດິດ ຫຼື ເອໄອ ແລະ ພ້ອມກັນຫາໂອກາດໃຊ້ເຕັກໂນໂລຊີ ເອໄອ ເຂົ້າໃນທຸກວຽກງານ, ທຸກຂົງເຂດຂອງການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຮອງຮັບການພັດທະນາວຽກງານຫັນເປັນດິຈິຕອນຂອງລາວ. ກະຊວງເຕັກໂນໂລຊີ ແລະ ການສື່ສານ ຈຶ່ງໄດ້ກຳນົດເອົາປີ 2025 ເປັນປີສຸມໃສ່ໃນວຽກງານການພັດທະນາໂຄງລ່າງພື້ນຖານ ເພື່ອການພັດທະນາທີ່ປອດໄພ ແລະ ຍືນຍົງ ແລະ ການສ້າງສູນຂໍ້ມູນແຫ່ງຊາດ ແລະ ການເຊື່ອມໂຍງຂໍ້ມູນ ກໍເປັນໂຄງລ່າງພື້ນຖານທີ່ຈຳເປັນເພື່ອການຈັດເກັບຂໍ້ມູນ ແລະ ແບ່ງປັນນຳໃຊ້ຂໍ້ມູນຂອງຊາດ. ພ້ອມນັ້ນ, ໃນການສຳມະນາໄດ້ມີການນຳສະເໜີແຜນພັດທະນາສູນຂໍ້ມູນແຫ່ງຊາດ, ໂດຍສູນຂໍ້ມູນແຫ່ງຊາດສະເໜີການເຊື່ອມໂຍງ ແລະ ຂໍ້ມູນພາກລັດ ໂດຍສູນບໍລິຫານລັດດິຈິຕອນ. ໂອກາດນີ້, ທ່ານ ສອນເພັດ ວິນທະວົງ ຮອງປະທານກຸ່ມບໍລິສັດພົງສະຫວັນ ແລະ ຜູ້ອຳນວຍການໃຫຍ່ຂອງບໍລິສັດພູນຜົນນະຄອນ ຈຳກັດ ໄດ້ຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດບົດບັນທຶກຄວາມເຂົ້າໃຈ ວ່າດ້ວຍການສຶກສາຄວາມເປັນໄປໄດ້ໃນການລົງທຶນພັດທະນາສູນຂໍ້ມູນແຫ່ງຊາດ ຫຼື National Data Center ແລະ ລະບົບແລກປ່ຽນຂໍ້ມູນພາກລັດ ຫຼື Government Data Exchange ທີ່ບໍລິສັດພູນຜົນນະຄອນໄດ້ເຊັນກັບກະຊວງເຕັກໂນໂລຊີ ແລະ ການສື່ສານ ແລະ ຍັງມີການນຳສະເໜີການຫັນເປັນດິຈິຕອນໃນສາທາລະນະລັດສັງຄົມນິຍົມຫວຽດນາມ, ຄວາມເຂົ້າໃຈກ່ຽວກັບສູນຂໍ້ມູນ ແລະ ແພລດຟອມການແລກປ່ຽນຂໍ້ມູນກ່ຽວກັບປະຊາກອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼື DX Lao Population ຈາກຊ່ຽວຊານຂອງບໍລິສັດ VNPT ສາທາລະນະລັດສັງຄົມນິຍົມຫວຽດນາມ.